ສັນຈະ ລາຊະເກນະ ນະມາມິຫັງ ນະມະກາລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ອະເນກາ ອັນຕະລາຍາ ປິ ວິນັດສັນຕຸ. ສາທຸ ຂໍບາລະມີພະອາຈານໃຫຍ່ສຳເລັດລຸນ ຈົ່ງປົກປັກຮັກສາລູກຫຼານເດີ້ຂ້ານ້ອຍ. ມື້ນີ້ບອຍ ເດຊາວັດ ຈະພາພໍ່ແມ່ພີ່ນ້ອງ ອ້າຍເອື້ອຍ FC ເດຊາວັດພະເຄື່ອງ ແລະ ສາມສິງອາມູເລັດ ໄປຊົມວິທີການສ້າງພະປິດຕາຍອດເສດຖີ ເຊິ່ງມື້ນີ້ຖືວ່າເປັນມື້ສັນວັນດີ ທີ່ວ່າຈະເປັນການສ້າງພະປິດຕາ ເຊິ່ງເປັນພະຜົງ ແລ້ວກະມີພະຫຼຽນພ້ອມ. ເຊິ່ງການສ້າງຄັ້ງນີ້ເອີ້ນວ່າໄດ້ມີການສ້າງຢູ່ວັດສຳເລັດລຸນ ວັດເວີນໄຊ ເມືອງໂພນທອງ ແຂວງຈຳປາສັກ ແລະ ການສ້າງກໍຖືວ່າໄດ້ມີການເຮັດຢູ່ໃນອຸໂບສົດ ຫຼືວ່າໃນສິມຂອງວັດເລີຍ ແລ້ວເພື່ອເປັນສິລິມົງຄຸນ ຄວາມສັກສິດ ຄວາມເຂັ້ມຂັງ ໂດຍທີ່ເພິ່ງອາໄສບາລະມີຂອງພະອາຈານໃຫຍ່ສຳເລັດລຸນນັ້ນເອງ. ດຽວເຮົາພາໄປຊົມຄວາມງົດງາມຂອງພະປິດຕາຍອດເສດຖີປະເທດລາວ. ວັດໂພໄຊຍາລາມ ບ້ານເວີນໄຊ ເມືອງໂພນທອງ ແຂວງຈຳປາສັກ ເປັນວັດເກົ່າແກ່ ວັດທີ່ເຕັມໄປດ້ວຍມົນຂັງມົນສະເໜ່ ແລະ ເປັນວັດທີ່ປະກອບພິທີສຳຄັນຂອງພະອາຈານໃຫຍ່ປູ່ສຳເລັດລຸນ ນັ້ນກໍຄືພິທີສົ່ງສະລີລະສັງຂານຂອງພະອາຈານໃຫຍ່ປູ່ສຳເລັດລຸນນັ້ນເອງ. ໃນວັນທີ 5 ເດືອນ 11 ປີ 2025 ທາງຄະນະເຈົ້າສັດທາສາມສິງອາມູເລັດ ແລະ ເດຊາວັດ ໄດ້ນຳມວນສານອັນສັກສິດລວມທົ່ວປະເທດລາວ ແລະ ທົ່ວປະເທດໄທ ແລະ ຜົງຈິນດາມະນີ ມວນສານສັກສິດຈາກຫຼວງປູ່ສິລາ ສິລິຈັນໂທ ໄດ້ນຳມາລວມມວນສານເພື່ອເປັນໜຶ່ງດຽວ ແລະ ໃຊ້ໃນການປ້ຳນຳເລີກພະປິດຕາຍອດເສດຖີປະເທດລາວ ທີ່ວັດໂພໄຊຍາລາມ ບ້ານເວີນໄຊ ເມືອງໂພນທອງ ແຂວງຈຳປາສັກ ແລະ ໃນພິທີດັ່ງກ່າວໄດ້ມີການເຮັດພິທີພຸດທາພິເສກນຳເລີກ ໂດຍພະອາຈານໃຫຍ່ປູ່ເສີມ ເຈົ້າອະທິການວັດໂພໄຊຍາລາມ ແລະ ຄະນະສົງທັງວັດບ້ານເວີນໄຊເໜືອ ແລະ ບ້ານເວີນໄຊໃຕ້. ເຮັດພິທີພຸດທາພິເສກນຳເລີກ ແລະ ໄດ້ອາລາທະນານິມົນພະເດດພະຄຸນຫຼວງປູ່ບຸນເດດ ຍານເຕໂຊ ວັດຖ້ຳແສງ ພູລັງກາ ເມດຕາປ້ຳນຳເລີກອົງພະປິດຕາຍອດເສດຖີປະເທດລາວ ເພື່ອເປັນສິລິມົງຄຸນໃຫ້ແກ່ລູກສິດລູກຫາໄດ້ມີໄວ້ບູຊາ. ແລະ ຫຼັງຈາກນັ້ນ ຄະນະເຈົ້າສັດທາສາມສິງອາມູເລັດ ນຳໂດຍທ່ານ ເອ ວີລະພັນ ພົງວັດທະນານຸສອນ ໄດ້ທຳການປ້ຳນຳເລີກຕໍ່ຈາກຫຼວງປູ່ບຸນເດດ. ການສ້າງໃນຄັ້ງນີ້ ທາງຄະນະເຈົ້າສັດທາໄດ້ຍົກເອົາໂຮງງານປ້ຳພະມາໄວ້ຢູ່ທີ່ວັດໂພໄຊຍາລາມ ເພື່ອເປັນການສ້າງໂດຍທີ່ໃຫ້ທຸກອົງນັ້ນໄດ້ອາໄສເພິ່ງບາລະມີຂອງພະອາຈານໃຫຍ່ປູ່ສຳເລັດລຸນນັ້ນເອງ ເພື່ອໃຫ້ອົງພະທຸກອົງມີພຸດທາຄຸນ ພຸດທານຸພາບທີ່ເຕັມປ່ຽມໄປດ້ວຍຄວາມສັກສິດ ແລະ ບາລະມີຂອງພະອາຈານໃຫຍ່ປູ່ສຳເລັດລຸນ. ການສ້າງແຕ່ລະອົງນັ້ນ ທາງທີມງານເຮັດໃຫ້ອອກມາປານີດ ແລະ ງົດງາມທີ່ສຸດ, ບໍ່ວ່າຈະເປັນການແກະບລັອກ ຫຼື ການປ້ຳ ກໍເຮັດໄປດ້ວຍຄວາມຕັ້ງໃຈ ແລະ ຄວາມສັດທາໃນເວລາດຽວກັນ. ທຸກໆອົງທີ່ປ້ຳອອກມາເຕັມປ່ຽມໄປດ້ວຍມະຫາມວນສານສັກສິດທັງສອງຝັ່ງໂຂງ, ບໍ່ວ່າຈະເປັນທາງປະເທດລາວ ແລະ ປະເທດໄທ ເພື່ອເປັນການສືບສານພຸດທະສາສະໜາໃຫ້ຮຸ່ງເຮືອງ ແລະ ສືບຕໍ່ໄປ. ແລະ ນອກຈາກນັ້ນ, ຄະນະເຈົ້າສັດທາ ແລະ ຫຼວງປູ່ບຸນເດດ ຍານເຕໂຊ ໄດ້ທຳການຄອບໄຂວ້ຢູ່ກາງແມ່ນ້ຳຂອງ, ໂດຍການຄອບໄຂວ້ເຈົ້າທີ່ເຈົ້າຖານ, ພະພູມເຈົ້າທີ່, ພະຍານາຄະລາດ ທັງຫຼາຍພະອົງທີ່ຮັກສາໃນສະຖານທີ່ວັດໂພໄຊຍາລາມແຫ່ງນີ້. ຂໍອະນຸໂມທະນາສາທຸບຸນກັບທຸກທ່ານທີ່ໄດ້ຮ່ວມບຸນໃນຄັ້ງນີ້ ເພື່ອສືບສານພຸດທະສາສະໜາ ແລະ ຮ່ວມບຸນສ້າງສາພັດທະນາວັດວາອາລາມ 18 ແຂວງທົ່ວປະເທດລາວ. ຂໍໃຫ້ອານິສົງຜົນບຸນນີ້ ສົ່ງຜົນໃຫ້ທ່ານຈົ່ງມີເງິນເຫຼືອກິນ ເຫຼືອເກັບ ເຫຼືອໃຊ້, ປະສົບຜົນສຳເລັດທຸກສິ່ງທຸກຢ່າງ, ອາຍຸໝັ້ນຂວັນຍືນ, ສຸຂະພາບແຂງແຮງດ້ວຍເທີ້ນ. ສາທຸ.